ໃນວັນທີ 1 ຕຸລາ 2025 ຜ່ານມານີ້, ຊາວໜຸ່ມຕະລຸມບອນກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ລົງຊ່ວຍເຫຼືອພໍ່ແມ່ປະຊາຊົນທີ່ຖືກໄພພິບັດນ້ຳຖ້ວມ ຢູ່ທີ່ບ້ານນ້ຳປາ ແລະ ບ້ານຊົມຊື່ນ ເມືອງບໍລິຄັນ ແຂວງບໍລິຄຳໄຊ ໂດຍການນຳພາຂອງທ່ານພັນເອກ ຄຳແພງ ນຳພາວັນ ຮອງຫົວໜ້າກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ ມີທ່ານພັນໂທ ໂອຄຳ ປຸຍໄມນີ ຫົວໜ້າກອງບັນຊາການ ປກສ ເມືອງບໍລິຄັນ, ມີທ່ານຮ້ອຍເອກ ສີວອນ ເພັດທະວົງ ຄະນະປະຈຳຊາວໜຸ່ມຮັກທ່ານ ພ້ອມດ້ວຍສະມາຊິກຊາວໜຸ່ມຕະລຸມບອນກອງບັນຊາການ ປກສ ແຂວງ ເຂົ້າຮ່ວມຢ່າງພ້ອມພຽງ. ອີງຕາມຜົນກະທົບໄພພິບັດທີ່ເກີດຂຶ້ນ ເປັນຕົ້ນສະພາບນ້ຳຖ້ວມຍ້ອນພາຍຸບົວລອຍພັດຜ່ານແຂວງບໍລິຄຳໄຊ ເຮັດໃຫ້ຝົນຕົກແກ່ຍາວ ບວກໃສ່ການປ່ອຍນ້ຳອອກຈາກເຂື່ອນນ້ຳງຽບແບບສຸກເສີນ ເຮັດໃຫ້ນ້ຳໄຫຼຊຸກະທັນຫັນ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ຊີວິດຊັບສິນຂອງປະຊາຊົນ ຢູ່ພາຍໃນບ້ານຫາດເຍີນ, ບ້ານທ່າເຮືອ, ບ້ານນ້ຳປາ, ບ້ານຊົມຊື່ນ ເມືອງບໍລິຄັນ ແຂວງບໍລິຄຳໄຊ. ດັ່ງນັ້ນ, ກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ມີທິດຊີ້ນຳຢ່າງເລັ່ງດ່ວນ ເພື່ອແຕ່ງຕັ້ງຊາວໜຸ່ມຕະລຸມບອນ ກອງບັນຊາການ ປກສ ແຂວງບໍລິຄຳໄຊ ຈຳນວນ 47 ສະຫາຍ, ຊາວໜຸ່ມນັກຮຽນໂຮງຮຽນ ປກສ ຊັ້ນຕົ້ນເລກ 4 ຈຳນວນ 35 ສະຫາຍ, ໂຊເຟີລົດສອງສະຫາຍ, ໂຊເຟີເຮືອສອງສະຫາຍ ໄດ້ພ້ອມກັນຊ່ວຍເຫຼືອພໍ່ແມ່ປະຊາຊົນບ້ານນ້ຳປາ ແລະ ບ້ານຊົມຊື່ນ ເມືອງບໍລິຄັນ ເກັບມ້ຽນເຄື່ອງຂອງພາຍໃນເຮືອນ, ຂົນຍ້າຍເຂົ້າເຄື່ອງໃຊ້ປະເພດຕ່າງໆທີ່ມີຄວາມສ່ຽງ ແລະ ໄດ້ນຳເອົາເຮືອເລັກເຂົ້າໄປຊ່ວຍຍົກຍ້າຍຜູ້ເຖົ້າ, ເດັກນ້ອຍພາຍໃນບ້ານທີ່ຖືກນ້ຳຖ້ວມອອກມາພັກເຊົາຢູ່ບ່ອນທີ່ປອດໄພ.